ເອົ້າ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ກໍມາເປີດພາບຢູ່ກາງປ່າ. ຈຸດນີ້ກໍເປັນຈຸດທີ່ເຮົາສ້າງກະຕ໊ອບໄວ້ປີກາຍເນາະ ສ້າງໄວ້ ແຕ່ວ່າປີນີ້ມັນເພແລ້ວ. ເປັນຈຸດທີ່ມີສັນຍານ ເຮົາກໍເລີຍສ້າງກະຕ໊ອບໄວ້ເພື່ອອັບຄລິບລົງຢູທູບ. ແຕ່ວ່າຕອນນີ້ນີ້ເຂົາເຈົ້າດຶງເອົາໄມ້ເນາະ ບາງສ່ວນເອົາໄປຕັດແລ້ວກໍມາເຮັດຟືນ ເຫຼືອແຕ່ໄມ້ນີ້ ແລ້ວກໍໄມ້ສາມອັນທີ່ຂ້ອຍນັ່ງອັນນີ້ເນາະ. ຕອນນີ້ກໍເວລາ 8 ໂມງເຊົ້າ ບັນຍາກາດຍາມເຊົ້າກໍຄ່ອນຂ້າງເຢັນ ຄ່ອນຂ້າງເຢັນ ແລ້ວກໍຮອດທ່ຽງໆ ຈັກໜ້ອຍນີ້ກໍພໍດີອຸ່ນ ພໍດີອຸ່ນ. ຖ້າວ່າເຮົາອອກໄປຕາກບ່ອນແດດກໍອາດຈະແດດແດ່ເນາະ ຄັນເຮົາຢູ່ບ່ອນຮົ່ມກໍພໍດີອຸ່ນ. ແລ້ວອາຊີບຫຼັກໆຢູ່ບ້ານເຮົານີ້ແມ່ນເຂົາເຈົ້າຖາງປ່າເຮັດໄຮ່ ເປັນເຂດພູສູງຢູ່ພູດອຍເນາະ ຢູ່ບ້ານອາເວີນ ເມືອງກະລຶມ ແຂວງເຊກອງເນາະ ພາກໃຕ້ຂອງປະເທດລາວເຮົາ. ແຕ່ຖາມວ່າການຖາງປ່າເຮັດໄຮ່ແບບເລື່ອນລອຍນີ້ ງ່າຍຫຼືບໍ່ເນາະ ແລ້ວກະຜົນໄດ້ຮັບກະໄດ້ຫຼາຍຢູ່ບໍ່? ຕອບເລີຍວ່າຍາກສຸດໆ ແລ້ວກະຜົນຜະລິດທີ່ເຮົາເຮັດກະບໍ່ໄດ້ຮັບຜົນເນາະ. ປົກກະຕິນີ້ເຮົາເຮັດໄຮ່ທຸກປີນີ້ເຮົາກິນເຂົ້າບໍ່ກຸ້ມເນາະ ກິນເຂົ້າບໍ່ກຸ້ມ. ສ່ວນຫຼາຍນີ້ຢູ່ບ້ານເຮົານີ້ເຂົາເຈົ້າກິນມັນ ກິນມັນເປັນເຂົ້າຫຼັກເນາະ ກິນມັນເປັນເຂົ້າຫຼັກ. ເຂົ້ານີ້ເຂົາເອົາປະມານຈອກໜຶ່ງສອງຈອກເນາະ ມາປະສົມກັບອັນນັ້ນມັນເນາະ ເອົາມັນມາປອກເປືອກ ແລ້ວກໍຂູດໆໆໆໃສ່ເຫຼັກ ແລ້ວມາປະສົມໃສ່ກັນ ແລ້ວກໍໜຶ້ງກິນແບບນັ້ນທຸກວັນເນາະ. ຖ້າວ່າເຮົາກິນແຕ່ເຂົ້າສົດໆ ບໍ່ພໍກິນທຸກຄົນເອີຍ. ຄວາມມັນຍາກ ແຕ່ວ່າເຮົາກໍເລືອກບໍ່ໄດ້ເນາະ. ເອົາ ຂໍອະນຸຍາດນັ່ງກ່ອນ ນັ່ງແບບນີ້. ກໍມີຫຼາຍໆພີ່ໆ FC ທີ່ຄອມເມັນມາວ່າໃຫ້ຂ້ອຍນີ້ຫັນອາຊີບເນາະ ມາເຮັດນາເນາະ ເຮັດນາຄັນໄດ. ເພາະວ່າຢູ່ບ້ານເຮົານີ້ມັນບໍ່ມີບ່ອນພື້ນທີ່ທີ່ພຽງ ສ່ວນຫຼາຍນີ້ຂຶ້ນພູລົງຄ້ອຍ. ເຂົາເຈົ້າກໍເລີຍແນະນຳໃຫ້ເຮັດເປັນນາຄັນໄດ. ໂດຍສະເພາະຂ້ອຍກໍເຄີຍເຫັນຢູ່ປະເທດຫວຽດນາມເນາະ ເຂົາເຈົ້າເຮັດນາຄັນໄດນີ້ຫຼາຍເນາະ. ແຕ່ວ່າຢູ່ບ້ານເຮົານີ້ເຮັດນາຄັນໄດກໍຍາກບ່ອນນ້ຳອີກ. ຄັນນ້ຳບໍ່ຫຼາຍນີ້ກໍເຮັດບໍ່ໄດ້ເດ້ທຸກຄົນເອີຍ. ເພາະວ່າຂ້ອຍສັງເກດເບິ່ງໃນໝູ່ບ້ານບ້ານເຮົາກໍມີຫ້າຫົກຄອບຄົວທີ່ເຮັດນາເນາະ ເຮັດນາຄັນໄດຫັ້ນແຫຼະ ແລ້ວກໍເອົານ້ຳຈາກຫ້ວຍມາປ່ອຍໃສ່ນາຫັ້ນເນາະ ປ່ອຍໃສ່ນາ ແລ້ວກໍນ້ຳມັນບໍ່ທົ່ວເຖິງເນາະ ແຕ່ລະໄຮ່ ນ້ຳມັນບົກກ່ອນ. ຂະໜາດວ່າຄົນທີ່ຕັ້ງໃຈເຮັດນາເດ້ ເພິ່ນກໍຢຽບໄປຢຽບມາຕະຫຼອດ ແຕ່ລະໄຮ່ເພິ່ນຢຽບ ແຕ່ວ່ານ້ຳມັນບໍ່ຂັງໃນໄຮ່ໃນນາເພິ່ນເນາະ. ບາງທີນີ້ສາມສີ່ໄຮ່ມັນອາດຈະມີນ້ຳ ແລ້ວກະກາຍລົງນັ້ນ ລົງລຸ່ມນີ້ບໍ່ມີນ້ຳອີກ ມັນເປັນຈັ່ງຊັ້ນ ມັນບົກ. ແລ້ວເພິ່ນເຮັດນີ້ ຕາມຂ້ອຍເບິ່ງນີ້ໄດ້ 5-6 ປີຄືກັນເນາະ ເພິ່ນເຮັດ ແຕ່ບໍ່ໄດ້ຮັບຜົນ ກໍເລີຍດຽວນີ້ເພິ່ນຕັດສິນໃຈຫັນມາເຮັດໄຮ່ຄືເກົ່າອີກເນາະ. ຢູ່ບ້ານເຮົານີ້ ຄັນຊິເຮັດຄືຂອບເຂດອື່ນບໍ່ໄດ້ອີກ ເພາະວ່າຢູ່ນີ້ເຂົາກະຢາກຫາທຸກວິທີທາງຄືກັນໄດ໋. ຄັນຊິວ່າເຂົາບໍ່ພັດທະນາ ບໍ່ຮູ້ຈັກກະບໍ່ໄດ້ອີກເນາະ. ຂ້ອຍກະມາຢູ່ໃນເມືອງກະຫຼາຍປີ ແລ້ວກະມາຢູ່ນີ້ ຂ້ອຍກະຄິດວ່າຢາກເຮັດຄືຢູ່ໃນເມືອງ ແຕ່ວ່າມາລອງເຮັດກະບໍ່ໄດ້ເນາະ. ມັນອີງໃສ່ກັບ ພື້ນທີ່ເນາະ ສະພາບຄວາມເປັນຢູ່ ແນວນັ້ນໃດ໋ທຸກຄົນເອີຍ. ຂ້ອຍກະອຸກຄືກັນ ຈັກຊິດຳເນີນຊີວິດແບບໃດຕໍ່ເນາະ. ແຮງຮ່າງກາຍຕົວເອງກະນັບມື້ນັບອ່ອນແອເນາະ ໂດຍສະເພາະນີ້ເຈັບແອວ ເຈັບແອວນີ້ຄ່ອນຂ້າງດົນແລ້ວເນາະ ຍັງບໍ່ຫາຍ ມີບາງຄັ້ງກະຫາຍ ບາງຄັ້ງກະເຈັບອີກ. ແດດກະເລີ່ມສ່ອງມາຖືກໃສ່ໜ້າຕາຂ້ອຍແລ້ວ. ຊ່ວງນີ້ນີ້ກະຢູ່ບ້ານເຮົາບໍ່ຄ່ອຍມີວຽກ ເພາະວ່າເຮົາຖາງປ່າເຮັດໄຮ່ແລ້ວ ຮອດເດືອນ 4 ເຮົາຈຶ່ງຈູດເນາະ ເດືອນ 5 ນີ້ປູກເຂົ້າແລ້ວເນາະ ເດືອນ 5 ໃນລະຫວ່າງຊ່ວງເດືອນ 2 ເດືອນ 3 ນີ້ ບໍ່ໄດ້ເຮັດຫຍັງ ຖ້າວ່າເຂົາເຈົ້າບໍ່ໄດ້ເຮັດເຮືອນເຮັດຊານເນາະ ແຕ່ວ່າຕອນນີ້ກະມີຄອບຄົວໜຶ່ງສອງຄອບຄົວທີ່ເຮັດເຮືອນເນາະ ບາງທີເຮົາກະອາດໄປຊ່ອຍເຮືອນເຂົາເຈົ້າຫັ້ນ ເຮັດເຮືອນເຂົາເຈົ້າ ແລ້ວກະມີງານອີກແດ່ ບາງວັນເຮົາກະຕ້ອງໄດ້ພັກຊ່ອຍງານເຂົາເຈົ້າອີກ ແນວນັ້ນເນາະ ຢູ່ບ້ານເຮົາ ຫຼືວ່າເປັນບ້ານທີ່ຫ່າງໄກສອກຫຼີກເນາະ ບໍ່ມີໄຟຟ້າ ບໍ່ມີນ້ຳປະປາເນາະ ເລື່ອງນ້ຳນີ້ເຮົາບໍ່ອຶດ ນ້ຳນີ້ໃຊ້ຕະຫຼອດເລີຍ ປ່ອຍຖິ້ມ ແບບນ້ຳມັນໄຫຼຕາມທຳມະຊາດເລີຍເນາະ. ທີ່ຍາກສຸດນີ້ແມ່ນໄຟບໍ່ມີເນາະ ໄຟບໍ່ມີ ແລ້ວກະສັນຍານກະຍັງບໍ່ຮອດບ້ານ ອັນນີ້ກະຢູ່ໃນປ່າບ່ອນພູຄ່ອນຂ້າງສູງ ມັນຈຶ່ງມີສັນຍານ ບ່ອນທີ່ຂ້ອຍມານັ່ງອັນນີ້ເນາະ. ແລ້ວກະມີພີ່ໆ FC ກະຢາກໃຫ້ເຮົາພາເອື້ອຍອອກຄລິບນຳກັນເນາະ ເພາະວ່າພີ່ໆ FC ກະວ່າຄິດຮອດເພິ່ນ ເພາະວ່າເພິ່ນບໍ່ໄດ້ເຮັດຄລິບແລ້ວເນາະ. ຂ້ອຍກະຊວນແລ້ວໃຫ້ເພິ່ນມາອອກຄລິບນຳກັນ ແຕ່ວ່າເພິ່ນບໍ່ຍອມອອກ ແລ້ວກະໃນຊ່ອງຂອງເພິ່ນກະເພິ່ນຈະບໍ່ເຮັດອີກ. ຂ້ອຍບອກຫຼາຍຄັ້ງແລ້ວເພິ່ນບໍ່ເຮັດ ກະບໍ່ຈັກຊິເຮັດແຫຼະ ຈັກຊິບັງຄັບຈັ່ງໃດເພິ່ນໄດ້ເນາະ. ກໍສິ່ງທີ່ເຮົາຜິດກັນຫັ້ນ ຍ້ອນວ່າ ອັນນັ້ນ ຂ້ອຍບອກວ່າເຈົ້ານີ້ບໍ່ມັກຍິ້ມເນາະ ເພາະວ່າຂ້ອຍເບິ່ງຫັ້ນ ພີ່ໆ FC ຄອມເມັນມາວ່າ ເອື້ອຍຫັ້ນເປັນຄົນບໍ່ຍິ້ມແຍ້ມແຈ່ມໃສເນາະ ເຮັດໃຫ້ຄລິບຂອງເຮົາມັນບໍ່ມີສີສັນ. ແນວນັ້ນຂ້ອຍມາບອກໃຫ້ເພິ່ນ ເພິ່ນກໍເລີຍວ່າຈັກຊິຍິ້ມອີ່ຫຍັງ ບໍ່ຮູ້ຊິຍິ້ມແນວໃດເນາະ ເພິ່ນວ່າແນວນັ້ນ ເພິ່ນກໍຢາກຮ້າຍ. ຂ້ອຍກໍບໍ່ຮູ້ຊິດຳເນີນແບບໃດອີກເນາະ ແມ່ນແຕ່ຊິເຮັດຄລິບໃນຊ່ອງຂອງຂ້ອຍນີ້ແຫຼະ ຊ່ອງຂອງເພິ່ນອາດຈະບໍ່ໄດ້ເຮັດ ຖ້າວ່າເພິ່ນຮ້າຍຕະຫຼອດນີ້ກໍອາດຈະບໍ່ໄດ້ເຮັດ ຖ້າວ່າເພິ່ນຫາຍມື້ໃດ ຂ້ອຍກໍພາເພິ່ນເຮັດຕໍ່ອີກເນາະ ຖ້າວ່າບໍ່ຫາຍກໍຍອມຄືກັນແຫຼະທຸກຄົນເອີຍ. ອັນນີ້ກໍຫຼາຍມື້ແລ້ວເພິ່ນບໍ່ໄດ້ລົງຄລິບໃນຊ່ອງຂອງເພິ່ນ ແລ້ວຂ້ອຍພາເພິ່ນໄປນອນປ່າ ເພິ່ນບໍ່ຢາກໄປແລ້ວ. ຄັນຊິໄປຄົນດຽວກໍໄດ້ຄືກັນ ໄປຄົນດຽວ ແຕ່ວ່າກໍມັນບໍ່ມ່ວນແດ່ເນາະ. ປົກກະຕິເຮົາກໍຢາກໄປສອງຄົນຫັ້ນແຫຼະ ພໍໄດ້ມີເພື່ອນເວົ້ານຳ. ໂອ້ຍ ທຸກຄົນເອີຍ ແລ້ວສ່ວນຄລິບໃນຊ່ອງຂອງຂ້ອຍກໍຈັກຊິເຮັດແບບໃດຕໍ່ອີກ. ຍອດວິວນີ້ນ້ອຍລົງ ນ້ອຍລົງເນາະ ທະຍອຍ ທະຍອຍ ບໍ່ເຖິງພັນອີກຊ້ຳ. ຄືຄລິບລ່າສຸດນີ້ບໍ່ເຖິງພັນເນາະ ຍອດວິວໃນໜຶ່ງວັນບໍ່ເຖິງພັນ ເພາະວ່າຂ້ອຍມາເບິ່ງວັນນີ້ແຫຼະ. ກະມີອີກ ພີ່ໆ FC ທີ່ຄອມເມັນບອກໃຫ້ຂ້ອຍກັບບ່າວເປືອກຫັ້ນສ້າງອັນນັ້ນ ກະຕູບ ຫຼືວ່າເຮືອນໃຫ້ອ້າຍງຽວເພິ່ນເນາະ ໃຫ້ອ້າຍງຽວເພິ່ນຢູ່. ຄັນຊິສ້າງກໍສ້າງໄດ້ເນາະ ສ້າງໄດ້ຄືກັນ ແຕ່ວ່າຕອນນີ້ນີ້ຂ້ອຍສ້າງບໍ່ໄດ້ເນາະ ຂ້ອຍຍັງມີຮີດມີຄອງທີ່ຫາກະແກະໃໝ່ໆເນາະ ແກະໃໝ່ໆໃນເດືອນກ່ອນ ຊ່ວງທີ່ນ້ອງຍິງມາບ້ານເຮົາຫັ້ນ ຂ້ອຍກຳລັງແກະຮີດໃນຄອບຄົວຂ້ອຍ. ສ່ວນບ່າວເປືອກກໍໜ້າຈະບໍ່ມີບັນຫາຫຍັງ ແຕ່ວ່າເພິ່ນຊິເຮັດຄົນດຽວກໍບໍ່ໄດ້. ຖ້າວ່າເຮົາເຮັດກໍເຮັດສອງຄົນນີ້ແຫຼະ ມັນຈຶ່ງໄດ້ໄວ ສຳເລັດໄວ. ຕອນນີ້ນີ້ຂ້ອຍເຮັດອີ່ຫຍັງບໍ່ໄດ້ເນາະ ຖ້າວ່າຮອດເດືອນ 6 ເດືອນ 7 ເນາະ ຜົນລະປູກທີ່ເຮົາປູກ ໂດຍສະເພາະນີ້ແມ່ນສາລີ ຫຼືວ່າໝາກອື່ນໆທີ່ເຮົາປູກນີ້ ເຮົາໄດ້ເກັບໄດ້ກິນນີ້ ອາດຈະສ້າງເຮືອນໃຫ້ອ້າຍງຽວໄດ້ແນວນັ້ນໄດ໋ ຕາມຮີດຄອງປະເພນີບ້ານເຮົາເນາະ. ກໍມີຫຼາຍຄົນ ພີ່ໆ FC ກໍວ່າຂ້ອຍນີ້ມັກຖືແບບຜິດຮີດຜິດຄອງແນວນີ້ແນວນັ້ນອີກ ເພາະວ່າຂ້ອຍກໍອ່ານເບິ່ງຫຼາຍຄືກັນ. ຂ້ອຍກໍບໍ່ຢາກຖືຄືກັນຫັ້ນແຫຼະ ເລື່ອງຮີດເລື່ອງຄອງ ແຕ່ວ່າມັນລົບຫຼູ່ບໍ່ໄດ້ ຜູ້ໃຫຍ່ເຂົາກໍບອກໃຫ້ເຮັດແນວນັ້ນ ເຮົາກໍບໍ່ຢາກລົບຫຼູ່ເນາະ. ຄັນເຮົາລົບຫຼູ່ກໍອາດຈະມີບັນຫາຕາມຫຼັງນີ້ ມັນຍາກອີກ ກໍເລີຍບໍ່ກ້າລົບຫຼູ່ເນາະ. ອັນໃດທີ່ເຂົາເຊື່ອຖືມາແຕ່ກ່ອນ ເຮົາກໍເຊື່ອຖື ແຕ່ວ່າກໍບໍ່ແມ່ນເຮົາຊິເອົາມັນ 100% ຄືສະໄໝກ່ອນຫັ້ນ. ຄັນສະໄໝກ່ອນນີ້ ໂອ້ ເຄັ່ງຄັດກວ່ານີ້ ແຕ່ດຽວນີ້ນີ້ເຮົາກໍເລີ່ມປະຖິ້ມແລ້ວ ບາງສິ່ງບາງຢ່າງ ເອົາແຕ່ໂຕສຳຄັນໆ ເຮົາເອົາມາໃຊ້. ອັນໃດແບບບໍ່ສຳຄັນເຮົາກໍປະແລ້ວ ປະເທື່ອລະເລັກເທື່ອລະນ້ອຍ ແລ້ວກໍເຮົາສັງເກດເບິ່ງວ່າມັນມີບັນຫາຫຍັງບໍ່ຫັ້ນນະ. ມັນມີຮີດຍາກນະທຸກຄົນເອີຍ ເຮົາຖືສາສະໜາຜີເນາະ. ຄັນບໍ່ເຊື່ອນີ້ກະບໍ່ໄດ້ ຄືຢູ່ບ້ານເຮົາ ຖ້າວ່າອັນນັ້ນ ລູກນີ້ຫຼິ້ນແບບສັງຄົມຊູ້ສາວເນາະ ມັນເຮັດໃຫ້ລະຫວ່າງພໍ່ແມ່ ຫຼືວ່າຄົນໃນຄອບຄົວຫັ້ນເຈັບເປັນໄດ້ເດ້ ແນວນັ້ນເດ້ ຢູ່ບ້ານເຮົາ. ອັນນີ້ນີ້ຂ້ອຍເຫັນກັບຕາ ມັນແມ່ນແທ້ເນາະ ແມ່ນຄວາມຈິງແນ່ນອນ. ຖ້າວ່າລູກຊາຍ ຫຼືວ່າລູກສາວເນາະ ຢູ່ແບບບໍ່ດີເນາະ ຫຼິ້ນສັງຄົມຊູ້ສາວນີ້ອັນຕະລາຍສຸດໆເນາະ. ບາງຄົນກະມັນເຮັດໃຫ້ເສຍຊີວິດກໍມີໂອກາດໄດ໋ ຖ້າວ່າເຂົາເຈົ້າບໍ່ແກ້ທັນ. ສ່ວນຫຼາຍຢູ່ບ້ານເຮົາ ຖ້າວ່າເຂົາເຈົ້າຊິເອົາກັນ ຫຼືວ່າຢູ່ແບບຫຼາຍໆເດືອນ ເຂົາເຈົ້າຖາມເລີຍໄດ໋ ແບບວ່າເຂົາບໍ່ຢາກໃຫ້ມັນມີບັນຫາກັບຄອບຄົວນະ ເຂົາເຈົ້າຖາມໄປເລີຍວ່າເຈົ້າຢູ່ກັບສາວອັນນີ້ ຫຼືວ່າບ່າວອັນນີ້ນີ້ ເຈົ້າໄດ້ກະທຳຜິດບໍ່? ຖ້າວ່າໄດ້ກະທຳຜິດນີ້ ຈຳເປັນຕ້ອງເອົາເລີຍ, ຄັນບໍ່ເອົານີ້ ໃນຄອບຄົວເຈັບເປັນ ແນວນັ້ນໄດ໋. ມັນຍາກໄດ໋ທຸກຄົນເອີຍ ຜິດຮີດຜິດຄອງ. ຄືນ້ອງຊາຍຂ້ອຍຫັ້ນແຫຼະ ຕົວຢ່າງນ້ອງຊາຍຂ້ອຍເລີຍ ງ່າຍໆ ທີ່ເພິ່ນໄປເອົາເມຍຢູ່ເມືອງໂຂງຫັ້ນເນາະ ເພິ່ນກະຫຼິ້ນສັງຄົມຊູ້ສາວຢູ່ໄກພຸ້ນແຫຼະ ຢູ່ປາກຊ່ອງເນາະ ເພິ່ນຫຼິ້ນ ແຕ່ບໍ່ແມ່ນຢູ່ບ້ານເຮົາ. ແຕ່ຄອບຄົວເຮົານີ້ເຈັບ ໂດຍສະເພາະນີ້ພໍ່ເຈັບ ພໍດີໃຫ້ບອກເພິ່ນມາແກ້ເນາະ ຫັ້ນມັນຈຶ່ງເຊົາເນາະ. ຖ້າວ່າບໍ່ແກ້ນີ້ບໍ່ເຊົາ ມີໂອກາດເສຍຊີວິດເດ້ທຸກຄົນເອີຍ. ອັນນີ້ແຫຼະ ເຮົາກໍບໍ່ຢາກລົບຫຼູ່ປານໃດເນາະ ສິ່ງທີ່ເຮົາຄະລຳ ເຮົາຖື. ໝາຫອນທຸກຄົນເອີຍ. ເອົາ ສຳລັບຄລິບນີ້ກໍມີແຕ່ຊິມາເວົ້າສ່ຳນີ້ແຫຼະເນາະ. ຖ້າວ່າມີຫຍັງທີ່ພີ່ໆ FC ສົນໃຈກໍສາມາດຄອມເມັນບອກໃນໃຕ້ຄລິບເນາະ ເພື່ອຂ້ອຍຈະໄດ້ເຮັດຕໍ່ໃນວັນຂ້າງໜ້າ. ສຳຄັນນີ້ແມ່ນທີ່ພີ່ໆຢາກໃຫ້ເຮົາເຮັດນີ້ແມ່ນ ອັນນັ້ນເຮືອນຂອງອ້າຍງຽວເພິ່ນຫັ້ນແຫຼະ. ແຕ່ວ່າຕອນນີ້ນີ້ຂ້ອຍຢືນຢັນວ່າຍັງເຮັດບໍ່ໄດ້ເນາະ ຍັງເຮັດບໍ່ໄດ້ ຕ້ອງຢູ່ແບບນັ້ນໄປກ່ອນ. ແລ້ວກໍມີພີ່ໆບາງຄົນກໍຄອມເມັນວ່າໃຫ້ໂທບອກໃຫ້ບ່າວຕຽງເນາະ ເພິ່ນມາຊ່ວຍເຫຼືອ. ກໍລໍລຸ້ນນຳກັນຫັ້ນແຫຼະ ລໍລຸ້ນນຳກັນໃນເດືອນຕໍ່ໄປ ຄລິບຕໍ່ໄປເນາະ. ແລ້ວສຸດທ້າຍນີ້ນີ້ ຢາກອວຍໄຊພອນໃຫ້ FC ທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບເນາະ. ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ແລ້ວທີ່ສຳຄັນນີ້ແມ່ນ ຂໍໃຫ້ຢູ່ເທິງບົນໂລກໃບນີ້ໃຫ້ດົນໆເນາະ. ຈັ່ງໃດກໍຂໍຂອບຄຸນຫຼາຍໆອີກຄັ້ງເນາະ.